ພັກໜຶ່ງ. ພິທີເປີດງານບຸນນະມັດສະການພະທາດຫຼວງວຽງຈັນ ແລະ ການວາງສະແດງຂາຍສິນຄ້າປະຈຳປີ 2025 ໄດ້ຈັດຂຶ້ນໃນວັນທີ 1 ພະຈິກ 2025 ຢູ່ທີ່ເດີ່ນພະທາດຫຼວງວຽງຈັນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີບັນດາການນຳພັກລັດ, ການນຳນະຄອນຫຼວງວຽງຈັນ, ມີຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ, ພ້ອມແຂກຖືກເຊີນ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມຢ່າງຫຼວງຫຼາຍ. ເຊິ່ງບຸນພະທາດຫຼວງຈັດຂຶ້ນໃນວັນທີ 1 ຫາ 5 ພະຈິກ 2025 ນີ້ ຢູ່ທີ່ເດີ່ນສະໜາມຫຼວງ ແລະ ຢູ່ສູນການຄ້າລາວໄອເຕັກ ແມ່ນວັນທີ 1 ຫາ 9 ພະຈິກ 2025. ສຳລັບປີນີ້ ນະຄອນຫຼວງວຽງຈັນໄດ້ຈັດໃຫ້ມີຫຼາກຫຼາຍກິດຈະກຳທີ່ສອດຄ່ອງກັບຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດລາວເຮົາ. ໃນໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ຂຶ້ນກ່າວລາຍງານຕໍ່ພິທີວ່າ, ງານບຸນນະມັດສະການພະທາດຫຼວງວຽງຈັນ ແມ່ນຮີດຄອງປະເພນີ ວັດທະນະທຳອັນດີງາມຂອງຊາດລາວເຮົາ, ເຊິ່ງໄດ້ສືບທອດປະຕິບັດກັນມາຄຽງຄູ່ກັບຄົນລາວ ຊາວນະຄອນຫຼວງວຽງຈັນ ນັບແຕ່ມື້ພະທາດຫຼວງແຫ່ງນີ້ໄດ້ຮັບການສ້າງຂຶ້ນ ແລະ ພົ້ນເດັ່ນທີ່ສຸດ ແມ່ນໃນໄລຍະພະເຈົ້າໄຊຍະເສດຖາທິລາດ ມານຳພາປະຕິສັງຂອນພະທາດຫຼວງແຫ່ງນີ້ ແລະ ໄດ້ສະເຫຼີມສະຫຼອງໃຫຍ່ໃນປີ ຄ.ສ. 1560. ໃນໂອກາດທີ່ໄດ້ມີການຍ້າຍນະຄອນຫຼວງຈາກຊຽງທອງມາຢູ່ນະຄອນຫຼວງວຽງຈັນ, ເລົ່າຂານກັນວ່າ ເວລານັ້ນເພິ່ນໄດ້ນຳພາຈັດພິທີສະເຫຼີມສະຫຼອງພະມະຫາເຈດີ ເປັນການໃຫຍ່ຕະຫຼອດ 7 ມື້ 7 ຄືນ, ອັນໄດ້ກາຍມາເປັນປະເພນີບຸນພະທາດຫຼວງວຽງຈັນ ໃນເດືອນ 12 ລາວ ນັບແຕ່ມື້ຂຶ້ນ 8 ຄ່ຳຂອງທຸກໆປີ ສືບຕໍ່ກັນມາ. ບຸນທາດຫຼວງປີນີ້ມີຫຼາຍພິທີສຳຄັນທາງສາສະໜາ ເປັນຕົ້ນແມ່ນ ໃນຕອນແລງຂອງວັນທີ 3 ພະຈິກ ຈະມີພິທີສູດປະລິດຕະມຸງຄຸນ ທີ່ດ້ານໃນກົມມະລຽນພະທາດ, ຕອນບ່າຍວັນທີ 4 ພະຈິກ ມີພິທີແຫ່ຜາສາດເຜິ້ງ, ສ່ວນມື້ສຸດທ້າຍຂອງງານວັນທີ 5 ພະຈິກ ໃນຕອນເຊົ້າ ຈະມີພິທີຕັກບາດ, ນອກຈາກນັ້ນໃນຕອນບ່າຍ ມີພິທີແຫ່ລູກຄີ ແລະ ແຂ່ງຂັນກິລາພື້ນບ້ານຕີຄີ, ສ່ວນໃນຕອນຄ່ຳຈະມີພິທີວຽນທຽນ, ຖືວ່າສິ້ນສຸດຢ່າງເປັນທາງການ. ເຊິ່ງຕະຫຼອດໄລຍະ 5 ວັນ ຈະໄດ້ເປີດໃຫ້ມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າທ່ຽວຊົມງານ ແລະ ກິດຈະກຳປິ່ນອ້ອມ, ໂດຍຈະເລີ່ມແຕ່ເວລາ 7 ໂມງ 30 ນາທີ ຈົນຮອດເວລາ 23 ໂມງ 30 ນາທີ. ນອກຈາກກິດຈະກຳທີ່ໄດ້ຈັດຢູ່ສະໜາມຫຼວງແລ້ວ, ຍັງໄດ້ມີການວາງສະແດງ ແລະ ຂາຍສິນຄ້າຢູ່ສູນການຄ້າລາວໄອເຕັກ, ເຊິ່ງເນັ້ນໃສ່ຜະລິດຕະພັນສິນຄ້າພາຍໃນເປັນຕົ້ນຕໍ ເຊັ່ນ ຜະລິດຕະພັນສິນຄ້າກະສິກຳ, ຫັດຖະກຳ ແລະ ຜະລິດຕະພັນວັດທະນະທຳ, ອຸດສາຫະກຳໂຮງຈັກໂຮງງານຂະໜາດໃຫຍ່, ກາງ ແລະ ຂະໜາດນ້ອຍ. ນອກນັ້ນໃນປີນີ້ຍັງໄດ້ເຊີນບັນດານະຄອນເພື່ອນມິດຕ່າງປະເທດເຊັ່ນ ຫວຽດນາມ, ຈີນ, ກຳປູເຈຍ, ໄທ ເຂົ້າມາຮ່ວມງານ ແລະ ສ້າງເງື່ອນໄຂໃຫ້ມີການນຳເອົາຜະລິດຕະພັນສິນຄ້າມາແລກປ່ຽນ, ວາງສະແດງ ແລະ ຂາຍໃນງານຕື່ມອີກ. ໂອກາດນີ້ ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ໄດ້ຂຶ້ນມີຄຳເຫັນກ່າວເປີດງານບຸນນະມັດສະການພະທາດຫຼວງວຽງຈັນຢ່າງເປັນທາງການ, ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ອຳນາດການປົກຄອງນະຄອນຫຼວງວຽງຈັນ, ກໍຄືຄະນະຮັບຜິດຊອບຈັດງານບຸນ ທີ່ໄດ້ຈັດງານບຸນລະດັບຊາດທີ່ຍິ່ງໃຫຍ່ນີ້ຂຶ້ນ, ພ້ອມທັງສະແດງຄວາມເຊື່ອໝັ້ນວ່າ ການຈັດງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025 ຈະເປັນການສືບສານປະເພນີອັນດີງາມຂອງຊາດ, ການສົ່ງເສີມສິນຄ້າພາຍໃນ ແລະ ຕ່າງປະເທດ, ທັງຈະເປັນການດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ທີ່ຈະເດີນທາງເຂົ້າມາທ່ຽວງານບຸນ ກໍຄືທ່ຽວຊົມສະຖານທີ່ທ່ອງທ່ຽວສຳຄັນພາຍໃນນະຄອນຫຼວງວຽງຈັນ ກໍຄືສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ນັບມື້ນັບຫຼາຍຂຶ້ນ. ພ້ອມນີ້ ທ່ານຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ ທັງພາກລັດ, ເອກະຊົນ, ບັນດາອົງການຈັດຕັ້ງສາກົນ, ລວມທັງປະຊາຊົນລາວບັນດາເຜົ່າ ຈົ່ງພ້ອມກັນໃຫ້ການຮ່ວມມືສະໜັບສະໜູນການຈັດງານບຸນນະມັດສະການພະທາດຫຼວງໃນປີນີ້ ໃຫ້ມີບັນຍາກາດຟົດຟື້ນ, ມ່ວນຊື່ນຕະຫຼອດງານ ແລະ ຮັບປະກັນໄດ້ຄວາມສະຫງົບປອດໄພຮອບດ້ານ. ໃນໂອກາດດັ່ງກ່າວນີ້, ທ່ານຮອງນາຍົກລັດຖະມົນຕີ ພ້ອມດ້ວຍບັນດາການນຳ ຕະຫຼອດຮອດຜູ້ຕາງໜ້າອົງການຈັດຕັ້ງສາກົນປະຈຳລາວ ແລະ ແຂກຖືກເຊີນ ກໍໄດ້ຮ່ວມເປີດງານວາງສະແດງສິນຄ້າໂອດອບ ໜຶ່ງເມືອງໜຶ່ງຜະລິດຕະພັນ ພ້ອມທັງທ່ຽວຊົມສິນຄ້າຫຼາກຫຼາຍຊະນິດ ທີ່ນຳມາວາງສະແດງ ແລະ ຈຳໜ່າຍໃນງານບຸນ, ຕະຫຼອດຮອດບັນດາຫ້ອງວາງສະແດງຈາກຫ້າງຮ້ານ, ອົງການຈັດຕັ້ງສາກົນຕ່າງໆ ກໍມີບັນຍາກາດທີ່ຟົດຟື້ນ, ເປັນການຊຸກຍູ້ສົ່ງເສີມການຜະລິດສິນຄ້າພາຍໃນໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ທັງເປີດໂອກາດໃຫ້ພາກສ່ວນທຸລະກິດຊາວຄ້າຂາຍ, ການຜະລິດຂອງຄອບຄົວຕົວແບບໄດ້ນຳສະເໜີສິນຄ້າສູ່ຜູ້ບໍລິໂພກໃຫ້ໄດ້ຮັບຮູ້ຢ່າງກວ້າງຂວາງອີກດ້ວຍ. ຄືນ. ໃນວັນທີ 1 ມິຖຸນາ 2025 ຫ້ອງການໂຍທາທິການ ແລະ ຂົນສົ່ງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໂດຍໄດ້ສົມທົບກັບພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຂະແໜງເຄຫາຜັງເມືອງ, ສຸຂາພິບານ ແລະ ນ້ຳປະປາ, ໜ່ວຍງານຕິດຕາມກວດກາຜັງເມືອງ ແລະ ຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນນະຄອນຫຼວງວຽງຈັນ, ພ້ອມດ້ວຍພາກສ່ວນປ້ອງກັນຄວາມສະຫງົບກຸ່ມ 4 ສາລະຄຳ ແລະ ບ້ານໜອງແຫ້ວ ເມືອງຫາດຊາຍຟອງ ໄດ້ຮ່ວມກັນລົງຕິດຕາມກວດກາ, ເຊິ່ງພົບເຫັນການລະເມີດຖົມດິນຂອງບຸກຄົນເພື່ອຍົກລະດັບໜ້າດິນ ຢູ່ແຄມທາງຫຼວງສາຍຖະໜົນທ່າເດື່ອ ເຂດບ້ານໜອງແຫ້ວ ໂດຍບໍ່ໄດ້ຮັບອະນຸຍາດ ແລະ ຕາມເນື້ອໃນຂອງບົດບັນທຶກ ກໍຍັງພົບວ່າຜູ້ກ່ຽວໄດ້ມີການລັກລອບຖົມດິນ ໃນວັນທີ 30 ພຶດສະພາ 2025 ໂດຍທີ່ບໍ່ໄດ້ແຈ້ງເອກະສານໃດໆຕໍ່ພາກສ່ວນທີ່ກ່ຽວຂ້ອງເພື່ອຂໍອະນຸຍາດ ແລະ ຫຼັງຈາກນັ້ນກໍໄດ້ມີການດຳເນີນການຖົມດິນໂດຍບໍ່ປະຕິບັດຕາມລະບຽບ ແລະ ບໍ່ຄຳນຶງເຖິງຜົນເສຍຫາຍຕ່າງໆທີ່ຕາມມາ ເປັນຕົ້ນ ການລະເມີດຖົມດິນໃນລະດູຝົນທີ່ສະພາບອາກາດບໍ່ເໝາະສົມ ຈະສ້າງຜົນກະທົບຕໍ່ກັບສະພາບແວດລ້ອມ, ເຮັດໃຫ້ເສັ້ນທາງເປິເປື້ອນ, ເກີດມີຄວາມບໍ່ສະອາດງາມຕາ, ເຮັດໃຫ້ການສັນຈອນບໍ່ສະດວກ ຍ້ອນມີຂີ້ດິນຕົມເປັນບວກ ແລະ ມື່ນ, ໂດຍລວມແລ້ວແມ່ນສົ່ງຜົນຕໍ່ການເດີນທາງໄປມາລຳບາກ. ນອກຈາກນັ້ນ, ການຖົມດິນຢູ່ຈຸດດັ່ງກ່າວ ຍັງໄດ້ໄປຕັນເອົາຄອງລະບາຍນ້ຳແຄມທາງ, ເຊິ່ງເຮັດໃຫ້ນ້ຳບໍ່ໄຫຼ, ມີຕົ້ນໄມ້ທີ່ປູກຢູ່ແຄມທາງຈຸດດັ່ງກ່າວເສຍຫາຍຫັກສາມຕົ້ນ, ລວມທັງຍັງເຮັດໃຫ້ໂຄງສ້າງເສັ້ນທາງຢູ່ບາງຈຸດນັ້ນກໍເປ່ເພໄປນຳ. ດັ່ງນັ້ນ, ທາງເຈົ້າໜ້າທີ່ພາກສ່ວນທີ່ກ່ຽວຂ້ອງ ຈຶ່ງໄດ້ຮ່ວມກັນແກ້ໄຂເພື່ອໃຊ້ມາດຕະການຕໍ່ຜູ້ກ່ຽວ, ໂດຍໄດ້ສັ່ງໃຫ້ຢຸດການຖົມດິນ, ໃຫ້ໄປແຈ້ງເອກະສານນຳພະແນກໂຍທາທິການນະຄອນຫຼວງວຽງຈັນ, ພ້ອມທັງໃຫ້ຈົກຮ່ອງລະບາຍນ້ຳ, ບໍ່ໃຫ້ມີນ້ຳມາຕັນ ແລະ ໃຫ້ເຮັດອະນາໄມທຳຄວາມສະອາດເສັ້ນທາງໃຫ້ກັບຄືນສູ່ສະພາບເດີມ. ພ້ອມດຽວກັນ, ທາງຫ້ອງການໂຍທາທິການຂົນສົ່ງເມືອງ ຍັງໄດ້ນຳເອົາລົດຈົກໜຶ່ງຄັນເພື່ອມາຂຸດຄອງລະບາຍນ້ຳ ແລະ ຊ່ວຍໃນການແກ້ໄຂສະພາບຂອງນ້ຳອ່າງນ້ຳຂັງໃນໄລຍະລະດູຝົນຕື່ມອີກ. ທີ 3 ທັນວາ 2025 ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 4 ປີ ແຫ່ງການເປີດນຳໃຊ້ຢ່າງເປັນທາງການເສັ້ນທາງລົດໄຟລາວ-ຈີນ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດວ່າ ເສັ້ນທາງລົດໄຟລາວ-ຈີນ ແມ່ນເສັ້ນທາງແຫ່ງການເຊື່ອມໂຍງ ແລະ ການຟື້ນຕົວທາງເສດຖະກິດຂອງລາວ. ທ່ານ ເຫຼັກໄຫຼ ສີວິໄລ ກ່າວວ່າ ຕົວເລກສະຖິຕິສະແດງເຖິງຜົນງານໃນໄລຍະ 4 ປີຜ່ານມາ ໃຫ້ຮູ້ວ່າລົດໄຟລາວ-ຈີນ ໄດ້ກາຍເປັນເສັ້ນທາງຄົມມະນາຄົມທີ່ມີຊີວິດຊີວາຂອງຊາດລາວ. ການຂົນສົ່ງມີຈຳນວນຜູ້ໂດຍສານໄປມາແລ້ວຫຼາຍກວ່າ 11 ລ້ານເທື່ອຄົນ, ສະເລ່ຍວັນລະ 10,000 ຄົນ. ສ່ວນການຂົນສົ່ງສິນຄ້າມີຫຼາກຫຼາຍຈາກຈີນ, ໄທ ແລະ ສິນຄ້າສົ່ງອອກຂອງລາວ ໄດ້ຮັບການຂົນສົ່ງຢ່າງມີປະສິດທິພາບ, ໂດຍມີລະບົບບໍລິການຜູ້ໂດຍສານຕອນກາງເວັນ, ຂົນສົ່ງສິນຄ້າຕອນກາງຄືນ, ຊ່ວຍເພີ່ມປະສິດທິພາບການນຳໃຊ້ເສັ້ນທາງ. ທ່ານລັດຖະມົນຕີກ່າວຢືນຢັນວ່າ ໃນໄລຍະທີ່ທົ່ວທັງໂລກ ແລະ ພາກພື້ນປະເຊີນກັບວິກິດຫຼາຍດ້ານ, ໂດຍສະເພາະໄລຍະ 2019 ຫາ 2023 ທີ່ກຳລັງກ້າວຂ້າມການລະບາດຂອງໂຄວິດ-19 ທີ່ໜັກໜ່ວງ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຜົນກະທົບຈາກວິກິດເສດຖະກິດ, ອັດຕາເງິນເຟີ້, ອັດຕາແລກປ່ຽນທີ່ປ່ຽນແປງ, ລາຄານ້ຳມັນເຊື້ອໄຟທີ່ເພີ່ມສູງ, ລົດໄຟລາວ-ຈີນໄດ້ກາຍເປັນເສັ້ນທາງຄ້ຳໃນການເຊື່ອມໂຍງ ແລະ ການຟື້ນຕົວທາງເສດຖະກິດຂອງລາວ ເປັນຕົ້ນ ອຳນວຍຄວາມສະດວກໃຫ້ແກ່ການຂົນສົ່ງ, ຫຼຸດຕົ້ນທຶນ ແລະ ເວລາໃນການຂົນສົ່ງສິນຄ້າ ແລະ ຜູ້ໂດຍສານ, ດຶງດູດນັກທ່ອງທ່ຽວ, ຊ່ວຍນຳເອົາເງິນຕາຕ່າງປະເທດເຂົ້າສູ່ລາວ ຜ່ານການທ່ອງທ່ຽວ ແລະ ສ້າງໂອກາດທາງການຄ້າໃໝ່, ເປີດທາງໃຫ້ສິນຄ້າລາວເຂົ້າເຖິງຕະຫຼາດຈີນ ແລະ ພາກພື້ນຢ່າງງ່າຍດາຍ. ທ່ານ ເຫຼັກໄຫຼ ສີວິໄລ ກ່າວຕື່ມວ່າ ຜົນງານອັນຍິ່ງໃຫຍ່ທີ່ສຸດຂອງເສັ້ນທາງລົດໄຟສາຍນີ້ ຄືການຊ່ວຍປ່ຽນປະເທດທີ່ບໍ່ມີຊາຍແດນຕິດທະເລ ໄປສູ່ປະເທດເຊື່ອມໂຍງທາງບົກຢ່າງແທ້ຈິງ. ມັນບໍ່ໄດ້ເປັນພຽງເສັ້ນທາງຂົນສົ່ງ, ແຕ່ເປັນເສັ້ນທາງແຫ່ງການປ່ຽນແປງ, ການຟື້ນຟູ ແລະ ຄວາມຫວັງໃໝ່ຂອງ ສປປ ລາວ ທີ່ມີບົດບາດສຳຄັນຕໍ່ໄປໃນການສ້າງຄວາມໝັ້ນຄົງທາງເສດຖະກິດ, ການຂະຫຍາຍຕົວຂອງອຸດສາຫະກຳ ແລະ ການເຊື່ອມໂຍງລາວກັບເສັ້ນທາງຂົນສົ່ງພາກພື້ນອາຊຽນ. ນີ້ຄືຄວາມສວຍງາມຂອງຕາດວັງມ້າ ເມືອງສັງທອງ ນະຄອນຫຼວງວຽງຈັນ ທີ່ຫຼາຍຄົນເຫັນແລ້ວຕ້ອງຕົກຕະລຶງໃນຄວາມງາມຂອງທຳມະຊາດທີ່ເກາະກ່າຍກັນລົງມາເປັນຊັ້ນໆ ດ້ວຍນ້ຳທີ່ຂາວໃສໄຫຼເຢັນ ລ່ອງລອຍລົງມາຢ່າງບໍ່ຂາດສາຍ. ເມື່ອເຫັນແລ້ວກໍແສນອອນຊອນງົດງາມປານແຕ້ມ. ພະລານຫີນແຕ່ລະຊັ້ນຫຼຸດຫຼັ່ນກັນລົງມາ ຄ້າຍຄືພາບວາດໃນໜັງສືທີ່ຫຼາຍຄົນເຫັນແລ້ວຕ້ອງປະທັບໃຈໃນທຳມະຊາດທີ່ປັ້ນແຕ່ງໄດ້ຢ່າງມະຫັດສະຈັນ. ຄົງຈະຜ່ານການເວລາມາຫຼາຍຮ້ອຍປີ. ຕາດວັງມ້າແຫ່ງນີ້ປະກອບດ້ວຍສອງຊັ້ນທີ່ໃຫຍ່ ໂດຍມີພະນັກຂັ້ນຢູ່ລະຫວ່າງກາງ ເປັນບ່ອນໃຫ້ນັກທ່ອງທ່ຽວໄດ້ຊົມວິວທິວທັດ ແລະ ມີຕູບໄວ້ບໍລິການໃຫ້ທຸກທ່ານໄດ້ນັ່ງພັກຜ່ອນຢ່າງສະບາຍ, ມີສະຖານທີ່ກວ້າງຂວາງ ສາມາດນຳເອົາລົດຂຶ້ນໄປຈອດໄດ້. ປັດຈຸບັນຕາດແຫ່ງນີ້ພວມເປັນທີ່ນິຍົມຂອງນັກທ່ອງທ່ຽວຊາວນະຄອນຫຼວງວຽງຈັນ ທີ່ພາຄອບຄົວໄປພັກຜ່ອນໃນວັນພັກລັດຖະການ ເພື່ອຊົມຄວາມງາມຂອງທຳມະຊາດນ້ຳຕົກຕາດ ແລະ ສະຖານທີ່ທ່ອງທ່ຽວທີ່ໜ້າສົນໃຈອີກແຫ່ງໜຶ່ງຂອງເມືອງສັງທອງ ທີ່ຫຼາຍຄົນຢາກຈະໄປສຳຜັດກັບຄວາມງາມຂອງຕາດວັງມ້າ ທີ່ຍາກຈະມີບ່ອນໃດປຽບປານໄດ້ໃນນະຄອນຫຼວງວຽງຈັນ. ສົມຫວັງ. ພິທີຈັດຂຶ້ນໃນວັນທີ 9 ກັນຍາ 2025 ທີ່ສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ຕັ້ງຢູ່ບ້ານໜອງບົວ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສິລະປະກອນ ພົມມະໄຊສີ ຮັກສາການເຈົ້າເມືອງໄຊທານີ, ທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ, ມີຜູ້ຕາງໜ້າຈາກສະຖາບັນພັດທະນາອາຊີວະສຶກສາ, ສູນບໍລິການຄົນພິການ, ສະມາຄົມຄົນພິການແຫ່ງຊາດລາວ, ສະມາຄົມຄົນຫູໜວກລາວ, ພ້ອມດ້ວຍຄູອາຈານ ແລະ ນັກຮຽນ, ນັກສຶກສາເຂົ້າຮ່ວມ. ທ່ານນາງ ໂສພາພອນ ເຮືອງລິດ ກ່າວວ່າ, ສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ແມ່ນໄດ້ເລີ່ມກໍ່ສ້າງໃນປີ 2024 ເປັນຕົ້ນມາ ແລະ ປັດຈຸບັນກໍມີຄວາມພ້ອມໃນການເປີດການຮຽນການສອນແລ້ວ, ຊຶ່ງສູນດັ່ງກ່າວຖືເປັນສູນທີ່ເປີດໂອກາດສ້າງອະນາຄົດໃຫ້ກັບຄົນຫູໜວກ ຫຼື ຜູ້ບົກຜ່ອງທາງການໄດ້ຍິນທົ່ວປະເທດ ໃຫ້ໄດ້ມີວຽກເຮັດງານທຳ ແລະ ເຂົ້າເຖິງການໃຊ້ຊີວິດໃນສັງຄົມ ເພື່ອໃຫ້ເຂົາເຈົ້າໄດ້ຮຽນຮູ້ ແລະ ໃຊ້ຊີວິດຄືຄົນປົກກະຕິທົ່ວໄປ. ເຊິ່ງສູນຝຶກວິຊາຊີບສຳລັບຄົນຫູໜວກໃນປະເທດລາວຍັງບໍ່ທັນມີ. ດ້ວຍເຫດນັ້ນ, ຈຶ່ງໄດ້ເຫັນຄວາມສຳຄັນຂອງວຽກງານດັ່ງກ່າວ ແລະ ໄດ້ກໍ່ຕັ້ງສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງນີ້ຂຶ້ນມາ. ສະບາຍດີ, ຂ້າພະເຈົ້າ ໂສພາພອນ ເຮືອງລິດ ຫຼື ຄູໂສເອງເນາະ. ມື້ນີ້ຂ້າພະເຈົ້າຮູ້ສຶກດີໃຈ ແລະ ຕື່ນເຕັ້ນຫຼາຍທີ່ ກໍເປັນມື້ດີທີ່ຂ້າພະເຈົ້າໄດ້ເປີດສູນຝຶກວິຊາຊີບຄົນຫູໜວກມືແຫ່ງຄວາມຫວັງນີ້ຂຶ້ນ. ເຊິ່ງໃນສູນຂອງພວກເຮົາກໍໄດ້ເປີດຂຶ້ນເປັນຄັ້ງແລກ ແລະ ກະເປັນສູນແລກໃນປະເທດລາວທີ່ເຮັດກ່ຽວກັບວິຊາຊີບສຳລັບຄົນຫູໜວກ. ເຊິ່ງຂ້າພະເຈົ້າກະເຫັນວ່າສຳຄັນຫຼາຍສຳລັບຄົນຫູໜວກທົ່ວປະເທດລາວເນາະ ທີ່ຈະມີວຽກເຮັດງານທຳ ແລະ ກະມີວິຊາຊີບທີ່ດີເຂົ້າກັບສັງຄົມ ໃຫ້ສັງຄົມຍອມຮັບຂະເຈົ້າຫຼາຍຍິ່ງຂຶ້ນ. ສຳລັບສະມາຊິກຂອງພວກເຮົາ ແມ່ນພວກເຮົາມີທັງໝົດຢູ່ 20 ຄົນ ສຳລັບນ້ອງໆຄົນຫູໜວກເນາະ. ເຊິ່ງສຳລັບສະມາຊິກນີ້ກໍຈະມາຈາກຫຼາຍໆແຂວງທົ່ວປະເທດລາວ. ຖ້າພໍ່ແມ່ພີ່ນ້ອງຜູ້ໃດທີ່ມີລູກຫຼານອາຍຸ 15 ປີ ຫາ 30 ປີ ສາມາດສົ່ງລູກຫຼານເຂົ້າມາຮຽນນຳພວກເຮົາໄດ້, ເຂົ້າມາຮຽນຮູ້ພາສາ, ການຂຽນ, ການອ່ານ, ການສື່ສານ, ການໃຊ້ຊີວິດປະຈຳວັນ ວ່າເຮົາຊິໃຊ້ຊີວິດແນວໃດໃຫ້ສັງຄົມໄດ້ຮັບຮູ້ເຮົາຫຼາຍຍິ່ງຂຶ້ນ ແລ້ວກະໄດ້ຮຽນຮູ້ວິຊາຊີບ ບໍ່ວ່າຈະເປັນການຫຍິບປັກຖັກແສ້ວ, ງານຝີມື, ເສີມສວຍບໍ, ຈະເປັນຄອມພິວເຕີ, IT, ງານສ້ອມແປງສຳລັບຜູ້ຊາຍເນາະ, ຈະເປັນຕັດຜົມອີ່ຫຍັງຕ່າງໆ, ພວກເຮົາກໍຈະມີວຽກງານທີ່ເໝາະສົມ, ການປຸງແຕ່ງ ແບບນີ້ເປັນຕົ້ນ. ແລະ ພໍ່ແມ່ຜູ້ໃດທີ່ມີລູກຫຼານທີ່ເປັນຄົນຫູໜວກ ທີ່ບໍ່ສາມາດສື່ສານດ້ວຍຄຳເວົ້າໄດ້ ທີ່ສື່ສານເປັນພາສາມື, ພວກເຮົາກໍຍິນດີທີ່ຈະຮັບລູກຫຼານຂອງທ່ານເຂົ້າມາທີ່ສູນຂອງພວກເຮົາ ໃນການຝຶກວິຊາຊີບ ເພື່ອເຂົາຈະໄດ້ມີອະນາຄົດ ໃນອະນາຄົດ ໃນຕໍ່ໆໄປ ອະນາຄົດທີ່ດີ ເພື່ອບໍ່ເປັນພາລະຂອງຄອບຄົວ ແລະກະພາລະສັງຄົມ ເພື່ອເຂົາເຈົ້າຈະຮູ້ສຶກວ່າເຂົາເຈົ້າເປັນສ່ວນໜຶ່ງໃນສັງຄົມ. ແລະກະຂ້າພະເຈົ້າກະຂອບໃຈຫຼາຍໆຄົນເນາະ ທີ່ຊັບພອດຄູໂສເອງ ຕັ້ງແຕ່ຕົ້ນຈົນຮອດປັດຈຸບັນ. ຂອບໃຈຫຼາຍໆເດີ້. ຄູໂສກໍຈະພະຍາຍາມເຮັດສ່ວນຂອງຄູໂສໃຫ້ດີທີ່ສຸດ ໃຫ້ກັບສັງຄົມ, ໃຫ້ກັບບັນດາຜູ້ພິການທາງຫູໃນທົ່ວປະເທດລາວ. ໂດຍ ຂອບໃຈຫຼາຍໆ. ໂອກາດນີ້ ພໍ່ໂປໂລ ແລະ ແມ່ສົມສະໜິດ ເຮືອງລິດ ຍັງໄດ້ກ່າວສະແດງຄວາມຍິນດີ ແລະ ດີໃຈໃນການປະສົບຜົນສຳເລັດ, ພ້ອມທັງໃຫ້ສຳພາດກ່ຽວກັບຄວາມຮູ້ສຶກ ແລະ ການເຫັນຄວາມສຳຄັນຂອງສູນແຫ່ງນີ້ວ່າ. ຂ້າພະເຈົ້າຊື່ໂປໂລ ເຮືອງລິດ ແລະ ກໍຊື່ພັນລະຍາແມ່ນສົມສະໜິດ ເຮືອງລິດ ຊຶ່ງເປັນພໍ່ແມ່ຂອງນາງໂສພາພອນ ເຮືອງລິດ ທີ່ເປັນອຳນວຍການຂອງສູນຝຶກວິຊາຊີບຂອງຄົນພິການ ໂດຍສະເພາະພິການຫູ ແລະ ປາກເນາະ, ຫູໜວກປາກກຶກເນາະ ຄັນຈະເວົ້າລະນະ. ສະນັ້ນມື້ນີ້ກໍດີໃຈທີ່ ມີໂອກາດມາຮ່ວມໃນພິທີໃນການເປີດສູນວິຊາຊີບ ກໍມີລູກມີຫຼານ ນ້ອງນຸ່ງ ອຳນາດການປົກຄອງ ໄດ້ມາຮ່ວມສະແດງຄວາມຊົມຊື່ນຍິນດີໃນມື້ນີ້. ສະນັ້ນພວກຂ້າພະເຈົ້າມາທີ່ນີ້ກໍບໍ່ມີອັນໃດ ກໍສະແດງຄວາມຮັກຄວາມຍິນດີກັບບັນດາທ່ານທຸກໆທ່ານ. ຄືດິນຕອນນີ້ເນາະ ດິນຕອນນີ້ກໍເປັນດິນຂອງພໍ່ແມ່ເນາະ ຂອງພໍ່ແມ່ ແລະພໍ່ແມ່ກໍເຮັດການຜະລິດຫຼາຍຢ່າງເນາະ ເຮັດການຜະລິດຫຼາຍຢ່າງ ໂດຍເຫື່ອ ໂດຍແຮງ ໂດຍກຳລັງເນາະ ແລະໃນຂະນະດຽວກັນ ລູກສາວໂສພາພອນກໍມີຄວາມສົນໃຈ ເພາະວ່າມີພອນສະຫວັນທາງດ້ານຫູໜວກປາກກຶກ ຫຼືວ່າຄົນພິການ ແລ້ວກໍມີຄວາມສົນໃຈຢາກຈະເຮັດໂຮງຮຽນວິຊາຊີບເນາະ ແລ້ວກໍລົມກັບຜູ້ເປັນພໍ່ເປັນແມ່ ແລ້ວຜູ້ເປັນພໍ່ເປັນແມ່ກໍລົມກັນວ່າ ກໍດີເນາະ ເພື່ອໃຫ້ມັນມີໃບໜ້າໃບຕາກັບສັງຄົມ ຊຸມຊົນ ປະເທດຊາດ ບ້ານເມືອງ ແລ້ວກໍເຮັດໃຫ້ໃບໜ້າໃບຕາຂອງຄົນພິການຫູໜວກປາກກຶກນີ້ເປັນທີ່ຍອມຮັບຂອງຊຸມຊົນ ຂອງປະຊາຊົນລາວ. ສຳລັບທ່ານໃດທີ່ມີລູກຫຼານບົກຜ່ອງທາງດ້ານການໄດ້ຍິນ ຫຼື ຫູໜວກ ທີ່ຢາກຈະຝຶກວິຊາຊີບໃຫ້ພວກເຂົາເຈົ້າໄດ້ມີວຽກເຮັດງານທຳ, ສາມາດນຳມາສະໝັກກັບສູນດັ່ງກ່າວນີ້ໄດ້, ຫຼື ທ່ານໃດທີ່ສົນໃຈຢາກຈະເປັນສ່ວນໜຶ່ງຂອງການປະກອບສ່ວນສະໜັບສະໜູນໃນການສ້າງສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ກໍສາມາດຕິດຕໍ່ຜ່ານທາງສູນໄດ້. ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ເປີດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ນີ້ ທີ່ສະໜາມກິລາແຫ່ງຊາດ ໂດຍການໃຫ້ກຽດເຂົ້າຮ່ວມຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ, ມີບັນດາທ່ານການນຳພັກລັດ, ການນຳນະຄອນຫຼວງວຽງຈັນ, ອະດີດການນຳພັກລັດຂັ້ນສູນກາງ ແລະ ທ້ອງຖິ່ນ, ມີບັນດາແຂກທັງພາຍໃນ ແລະ ຕ່າງປະເທດ, ຄະນະນຳນັກກິລາ, ຄູຝຶກ, ກຳມະການຕັດສິນ, ນັກກິລາ ແລະ ປະຊາຊົນລາວບັນດາເຜົ່າຊາວນະຄອນຫຼວງວຽງຈັນ ເຂົ້າຮ່ວມພິທີເປີດເປັນຈຳນວນຫຼວງຫຼາຍ. ໃນພິທີສຳຄັນນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ຂຶ້ນລາຍງານຕໍ່ພິທີໃນຄັ້ງນີ້ວ່າ, ງານມະຫະກຳກິລາແຫ່ງຊາດ ແມ່ນງານແຂ່ງຂັນກິລາກາຍະກຳເພື່ອສຸຂະພາບ, ມິດຕະພາບ ແລະ ເພື່ອການພັດທະນາກິລາ ໂດຍການຮ່ວມມືຂອງທົ່ວປວງຊົນໃນວົງຄະນະຍາດແຫ່ງຊາດ, ເຊິ່ງພັກລັດຖະບານໄດ້ອະນຸຍາດໃຫ້ແຕ່ລະແຂວງຜັດປ່ຽນກັນເປັນເຈົ້າພາບ, ຈັດຂຶ້ນເປັນຮອບວຽນ 3 ປີໃດຈັດຂຶ້ນໜຶ່ງຄັ້ງ ແລະ ຄັ້ງຫຼ້າສຸດກ່ອນນີ້ແມ່ນຄັ້ງທີ 11 ເຊິ່ງແມ່ນແຂວງຊຽງຂວາງໄດ້ຮັບກຽດເປັນເຈົ້າພາບໃນທ້າຍປີ 2022. ຄັ້ງນີ້ເປັນຄັ້ງທີ 12 ຊຶ່ງນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ ຕາມການໝູນວຽນມອບໝາຍ. ງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ແມ່ນຈັດຂຶ້ນພາຍໃຕ້ຄຳຂວັນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ອຳນາດການປົກຄອງ ແລະ ປະຊາຊົນບັນດາເຜົ່າທົ່ວນະຄອນຫຼວງວຽງຈັນ ໄດ້ມີຄວາມປີຕິຊົມຊື່ນ, ຍິນດີ ແລະ ມີຄວາມກະຕືລືລົ້ນ ເພື່ອພ້ອມກັນເປັນເຈົ້າພາບງານມະຫະກຳກິລາແຫ່ງຊາດໃນຄັ້ງນີ້. ງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ໄດ້ປະກອບມີ 33 ປະເພດກິລາແຂ່ງຂັນ, ມີຄະນະນຳ, ນັກກິລາ, ຄູຝຶກ, ກຳມະການຕັດສິນ, ນັກວິຊາການ ແລະ ເຈົ້າໜ້າທີ່ອື່ນໆ ລວມ 9,485 ທ່ານ. ໃນນີ້ ສະເພາະນັກກິລາທີ່ລົງທະບຽນເຂົ້າແຂ່ງຂັນທັງໝົດ 4,065 ທ່ານ, ຊຶ່ງມາຈາກສາມກະຊວງ, 17 ແຂວງ ແລະ ນະຄອນຫຼວງວຽງຈັນເຈົ້າພາບ, ລວມເປັນ 21 ພາກສ່ວນ, ເພື່ອແຂ່ງຂັນຊິງເອົາຫຼຽນປະເພດຕ່າງໆທັງໝົດ 1,563 ຫຼຽນ. ໃນນັ້ນມີຫຼຽນຄຳ 432 ຫຼຽນ, ຫຼຽນເງິນ 432 ຫຼຽນ ແລະ ຫຼຽນທອງ 699 ຫຼຽນ. ຕາງໜ້າຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຂ້າພະເຈົ້າຂໍສະເໜີລາຍງານຄວາມພ້ອມການເປັນເຈົ້າພາບພາຍໃຕ້ຄຳຂວັນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ຮັບການພັດທະນາ. ພາຍຫຼັງທີ່ໄດ້ຮັບການມອບໝາຍຈາກພັກ ແລະ ລັດຖະບານໃຫ້ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ຄະນະພັກ, ອົງການປົກຄອງ ແລະ ປະຊາຊົນບັນດາເຜົ່າທົ່ວນະຄອນຫຼວງວຽງຈັນ ໄດ້ມີຄວາມປີຕິຊົມຊື່ນ, ຍິນດີ ແລະ ມີຄວາມກະຕືລືລົ້ນ ເພື່ອກຽມພ້ອມເປັນເຈົ້າພາບຂອງງານມະຫະກຳກິລາແຫ່ງຊາດໃນຄັ້ງນີ້ ດ້ວຍຄວາມຮັບຜິດຊອບສູງ ແລະ ໄດ້ຈັດຕັ້ງເຜີຍແຜ່ສຶກສາອົບຮົມໃຫ້ພະນັກງານ, ທະຫານ, ຕຳຫຼວດ, ຊາວຄ້າຂາຍ, ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ໄດ້ຮັບຊາບຢ່າງກວ້າງຂວາງທົ່ວເຖິງ ກ່ຽວກັບຄວາມໝາຍ, ຄວາມສຳຄັນຂອງງານມະຫະກຳກິລາແຫ່ງຊາດ. ຄວາມເຊື່ອໝັ້ນຂອງຂັ້ນເທິງກໍຄືຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ ທີ່ໄດ້ມອບໝາຍໃຫ້ນະຄອນຫຼວງວຽງຈັນເປັນເຈົ້າພາບຈັດງານມະຫະກຳໃນຄັ້ງນີ້. ຈາກນັ້ນ, ຄະນະພັກອົງການປົກຄອງນະຄອນຫຼວງວຽງຈັນ ໄດ້ສະເໜີແຕ່ງຕັ້ງຄະນະຮັບຜິດຊອບລະດັບຊາດ, ສະເໜີແຕ່ງຕັ້ງອະນຸກຳມະການຝ່າຍຕ່າງໆ ເຊິ່ງປະກອບມີ 13 ກຳມະການ ແລະ 39 ອະນຸກຳມະການ. ພ້ອມດຽວກັນນັ້ນກໍໄດ້ສົມທົບກັບຄະນະກຳມະການດັ່ງກ່າວ ວາງແຜນຫ້າງຫາກະກຽມຢ່າງເປັນລະບົບ, ໂດຍກຳນົດເປັນແຜນດຳເນີນງານການເຄື່ອນໄຫວຂອງຄະນະຮັບຜິດຊອບລະດັບຊາດຂອງແຕ່ລະກຳມະການ, ອະນຸກຳມະການ ມາເປັນແຜນງານໂຄງການຢ່າງລະອຽດ ໃນການຂຶ້ນແຜນງົບປະມານດຳເນີນງານປັບປຸງພື້ນຖານໂຄງລ່າງສະໜາມກິລາ, ສິ່ງອຳນວຍຄວາມສະດວກ, ກະກຽມສະຖານທີ່ພັກເຊົາຂອງຄະນະນັກກິລາ 17 ແຂວງ ແລະ ນະຄອນຫຼວງ. ການກຽມຄວາມພ້ອມສະໜອງສິ່ງອຳນວຍຄວາມສະດວກ, ການຈັດສັນສິ່ງແວດລ້ອມ, ການກະກຽມການບໍລິການຮອບດ້ານ ແລະ ອື່ນໆ. ໄດ້ກຳນົດສັນຍະລັກຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍມີພະທາດຫຼວງທີ່ມີຄວາມໝາຍປູຊະນີຍະສະຖານ, ເປັນມໍລະດົກເກົ່າແກ່, ເປັນສິ່ງທີ່ມີຊື່ລືນາມຂອງຊາວນະຄອນຫຼວງວຽງຈັນ ກໍຄືຊາວລາວທົ່ວປະເທດ ແລະ ສາຍນ້ຳງື່ມ, ເຊິ່ງແມ່ນການປະສົມປະສານ ແລະ ຫຼອມລວມສັນຍາອັນໂດດເດັ່ນຂອງຊາດ. ສັດນຳໂຊກຂອງງານແມ່ນຮູບໂຕນົກຍູງ, ເພາະນົກຍູງເປັນມິ່ງຂວັນແຫ່ງຄວາມຈະເລີນຮຸ່ງເຮືອງ ແລະ ໄຊຊະນະ ທີ່ສະແດງເຖິງຄວາມມີນ້ຳໃຈນັກກິລາ, ຄວາມເປັນເລີດ, ຄວາມສາມັກຄີ, ຄວາມຫວັງ, ຄວາມພາກພູມໃຈດ້ານວັດທະນະທຳ, ປະເພນີອັນດີງາມ ແລະ ຈິດວິນຍານແຫ່ງການແຂ່ງຂັນ. ຫຼັງຈາກມີການຄັດເລືອກເກັບຕົວນັກກິລາເຂົ້າສູນຝຶກຊ້ອມມາເປັນເວລາຫຼາຍເດືອນ ເພື່ອກຽມຄວາມພ້ອມເຂົ້າຮ່ວມການແຂ່ງຂັນທີ່ໄດ້ຮັບເຊື້ອເຊີນຈາກລາຍການທາ ຢູ່ທີ່ເມືອງບາເຊໂລນາ ປະເທດສະເປນ ຮອບສຸດທ້າຍ ໂດຍບໍ່ຕ້ອງແຂ່ງຂັນຮອບຄັດເລືອກຢູ່ທະວີບອາຊີ. ເຊິ່ງການເດີນທາງເຂົ້າຮ່ວມການແຂ່ງຂັນປີນີ້ ແມ່ນເປັນຄັ້ງທີສອງຂອງສະໂມສອນ. ສະນັ້ນຈຶ່ງເຫັນໄດ້ວ່າ ທ່ານປະທານສະໂມສອນ, ບັນດາຄູຝຶກ ແມ່ນໄດ້ທຸ່ມເທທຸກຢ່າງເພື່ອຝຶກຊ້ອມນັກກິລາໃຫ້ມີຄວາມພ້ອມໃນດ້ານຕ່າງໆ ຕະຫຼອດໄລຍະຫຼາຍເດືອນຜ່ານມາ. ເຊິ່ງປັດຈຸບັນເຫັນວ່ານັກກິລາຮຸ່ນອາຍຸບໍ່ເກີນ 11 ປີ ຫຼື U11 ຂອງສະໂມສອນ WIG ນາຄາ ທີມທີ່ຈະເດີນທາງເຂົ້າຮ່ວມແຂ່ງຂັນ ແມ່ນມີຄວາມພ້ອມເຕັມຮ້ອຍກ່ອນເດີນທາງ. ເຊິ່ງລ່າສຸດນີ້ ທາງທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາກໍໄດ້ລົງໄປຕິດຕາມພາບບັນຍາກາດການຝຶກຊ້ອມ ແລະ ສຳພາດປະທານສະໂມສອນ, ຄູຝຶກ ແລະ ນັກກິລາ ຢູ່ທີ່ສະໜາມກິລາລ້ານຊ້າງສະເຕດຽມ ບ້ານໜອງໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເຖິງຄວາມພ້ອມກ່ອນເດີນທາງໃນວັນທີ 28 ເມສາ ແລະ ຮ່ວມການແຂ່ງຂັນໃນລະຫວ່າງວັນທີ 1 ຫາ 5 ພຶດສະພາ 2025 ທີ່ເມືອງບາເຊໂລນາ ປະເທດແອັດສະປາຍ ຫຼື ສະເປນ. ສຳລັບສະໂມສອນ WIG ນາຄາ ເປັນສະໂມສອນບານເຕະເຍົາວະຊົນລາວທີ່ມີຊື່ສຽງ ແລະ ສ້າງຜົນງານໂດດເດັ່ນ, ຄວ້າແຊ້ມລາຍການທີ່ລາວ, ຈີນ ແລະ ປະເທດໄທມາຫຼາຍລາຍການ, ເຄີຍເຂົ້າຮ່ວມລາຍການທີ່ສາທາລະນະລັດສັງຄົມນິຍົມເກົາຫຼີ ແລະ ແອັດສະປາຍມາແລ້ວ, ໂດຍສະເພາະທ້າຍປີ 2023 ສ້າງປະຫວັດສາດຄວ້າແຊ້ມຮອບຄັດເລືອກລາຍການ ທຣາໂພມິສ ທີ່ນະຄອນຫຼວງບາງກອກ ປະເທດໄທ ແລະ ເດືອນພຶດສະພາ 2024 ໄດ້ໄປແຂ່ງຂັນຮອບສຸດທ້າຍທີ່ປະເທດແອັດສະປາຍ ກ່ອນຈົບອັນດັບທີ 22 ຈາກ 60 ສະໂມສອນເຂົ້າຮ່ວມຊິງໄຊ. ສ່ວນໃນປີ 2025 ນີ້ ແມ່ນໄດ້ຮັບເຊີນຈາກຝ່າຍຈັດການແຂ່ງຂັນ ທຣາໂພມິສ ໃຫ້ໄປແຂ່ງຂັນຮອບສຸດທ້າຍໄດ້ໂດຍທີ່ບໍ່ຕ້ອງໄປແຂ່ງຂັນຮອບຄັດເລືອກ, ເຊິ່ງປີນີ້ກໍມີເຖິງ 60 ສະໂມສອນຊັ້ນນຳຈາກແຕ່ລະທະວີບ, ໂດຍສະເພາະຈາກເອີຣົບ ກໍຄືສະໂມສອນຊັ້ນນຳໃນປະເທດແອັດສະປາຍເຂົ້າຮ່ວມຫຼາຍທີ່ສຸດ. ນອກນັ້ນກໍມີທີມຈາກສາທາລະນະລັດສັງຄົມນິຍົມເກົາຫຼີ, ແຊ້ມຮອບຄັດເລືອກຈາກທະວີບອາຊີ, ຈາກຣັດເຊຍ, ຝຣັ່ງ ແລະ ອື່ນໆ. ແບ່ງອອກເປັນ 12 ກຸ່ມ, ຄັດເອົາທີໜຶ່ງກັບທີສອງຂອງແຕ່ລະກຸ່ມເຂົ້າຮອບດິວິຊັນ 1, ສ່ວນທີສາມ ແລະ ທີສີ່ຂອງແຕ່ລະກຸ່ມເຂົ້າຮອບດິວິຊັນ 2. ສ່ວນສະໂມສອນ WIG ນາຄາ ທີມໜຶ່ງດຽວຈາກລາວ ຖືກຈັດຢູ່ກຸ່ມ A ຮ່ວມກັບທີມຈາກສະໂມສອນ ແອດເລຕິໂກ ມາດຣິດ, ເລໂຊເວຍ, ອາເຊຊອບ, ແອດເລຕິກເຊ ແລະ ຢູດີ ທາຣາເດວ. ສະບາຍດີ, ຂ້າພະເຈົ້າຊື່ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ, ທີມທີ່ຕຽມຕົວທີ່ຈະໄປແຂ່ງຂັນຢູ່ບາເຊໂລນາ ປະເທດສະເປນ ໃນງານ TAR Promise ໃນປີ 2025 ນີ້ ທີ່ຈະມີການແຂ່ງຂັນກັນລະຫວ່າງວັນທີ 2 3 4 ຂອງເດືອນ 5. ດຽວນີ້ທີມງານເຮົາກໍໄດ້ຕຽມພ້ອມແລະ ພໍສົມຄວນແລ້ວປີນີ້. ທັງການດິນຟ້າອາກາດທີ່ເຮົາຈະເດີນທາງໄປນີ້ ເຮົາກໍເດີນທາງໄປກ່ອນປີນີ້. ປີກາຍເຮົາໄປແລ້ວໄປແຂ່ງເລີຍ ເພາະເຮົາໄປຖືກລະດູໜາວຝົນຕົກແດ່. ປີນີ້ກໍຄິດວ່າຕຽມພ້ອມໃສ່ທັງລະດູທັງເວລາ. ດັ່ງນັ້ນນີ້ ການຝຶກຊ້ອມຂອງເຮົານີ້ໄດ້ກັກໂຕເດັກນ້ອຍເຮົາມາຢູ່ສູນໝົດ, ກິນເຂົ້າຢູ່ກິນນອນນຳກັນ ເຊົ້າແລງຊ້ອມ, ກະຄວາມພ້ອມກໍພໍສົມຄວນລະ. ກະຕຽມຕົວເພື່ອຈະອອກເດີນທາງໄປສະເປນນີ້ແມ່ນມື້ວັນທີ 28 ອອກເດີນທາງໄປ. ກະຊິໄດ້ພັກຜ່ອນຢູ່ສອງມື້ ແລ້ວກະເລີ່ມຊ້ອມສອງມື້ ແລ້ວກະຊິແຂ່ງ 3 4 5 ແຂ່ງ. ມື້ແຂ່ງກະແມ່ນວັນທີ 2 ເລີ່ມວັນທີ 2 ວັນທີ 3 ວັນທີ 4 5 ທັງໝົດກໍມີ 60 ທີມ ເປັນທີມທີ່ແຂງໆທັງນັ້ນ. ແຕ່ສາຍເຮົາມາຖືກຢູ່ສາຍແຂງ ສາຍ A ຖືກຢູ່ ແອດເລຕິໂກ ມາດຣິດ ເປັນທີມອັນດັບສອງຂອງບາເຊໂລນາ ຂອງສະເປນ. ຕອນນີ້ນີ້ເຮົາຍັງບໍ່ມີພາກສ່ວນໃດມາສະໜັບສະໜູນເຮົາເທື່ອ, ແມ້ກະທັ່ງເລື່ອງປັດໄຈຫຍັງ ນອກຈາກເສື້ອຜ້າຂອງບໍລິສັດ MyWay ກໍມາສະໜັບສະໜູນກ່ອນໄປຈີນ ແລ້ວກະເທື່ອນີ້ທີ່ໄປສະເປນ ໄປບາເຊໂລນານີ້ກໍແມ່ນ MyWay ມາມອບເສື້ອຜ້າໃຫ້ ສອງຊຸດ ສີຂຽວກັບສີສົ້ມຫັ້ນແຫຼະ ສີຂອງນາຄາຫັ້ນແຫຼະ. ແລ້ວກະເພິ່ນມາແຖມເສື້ອວອມໃຫ້ອີກ ເສື້ອວອມ ແມ່ນ MyWay ແຕ່ການສະໜັບສະໜູນອັນທາງອື່ນຍັງບໍ່ທັນມີເທື່ອ ຈົນຮອດປັດຈຸບັນນີ້. ກະມີແຕ່ການສະໜັບສະໜູນຈາກພາກລັດ ກະຄືເພິ່ນກະຊ່ອຍເລື່ອງເອກະສານ ເລື່ອງທຸກສິ່ງທຸກຢ່າງນີ້ ແມ່ນໃຫ້ຄວາມສະດວກສະບາຍ. ແລະອີກຢ່າງໜຶ່ງ ຂໍຂອບໃຈທາງທູດ ອຸປະທູດເຢຍລະມັນ ທີ່ໃຫ້ຄວາມສະດວກສະບາຍ ໃຫ້ວີຊາພວກນັກກິລາເຮົາໄດ້ໄປປີໜຶ່ງເລີຍ. ປີນີ້ເພິ່ນໃຫ້ເປັນພິເສດ ແລ້ວກະຍັງບໍ່ພໍ ກໍຍັງທາງໂຄ້ດແຫຼະວ່າຊິໃຫ້ປີໜຶ່ງເລີຍ. ປີນີ້ທີມເຮົານາຄານີ້ ປີກາຍນີ້ແມ່ນໄດ້ແຕ່ 15 ມື້ເນາະ ວີຊານະ. ປີນີ້ເພິ່ນໃຫ້ປີໜຶ່ງ. ທ່ານອຸປະທູດ ແລ້ວກະຄະນະທີມງານຂອງເພິ່ນ ແມ້ກະທັ່ງພວກມາດາມຈັນທະລັງ ມາດາມທະລັງສີ ແລ້ວກະຍານາງທິບພະຈັນເນາະ ທີມງານຂອງອັນນັ້ນແຫຼະ ຂອງເຢຍລະມັນ ທູດເຢຍລະມັນແຫຼະ ຊ່ອຍ. ຂອບໃຈເພິ່ນຫຼາຍໆ ອັນນີ້. ວັນນີ້ກ່ອນອື່ນໝົດນີ້ກໍລືມບໍ່ໄດ້ ກໍຂໍຂອບໃຈທາງຜູ້ສະໜັບສະໜູນເສື້ອຜ້າເນາະ MyWay ແລ້ວກໍຜູ້ສະໜັບສະໜູນເດີ່ນບານ ເປັນ ບໍ່ມີອັນທາງປະທານຕອກເຮົາກັບປະທານລ້ານຊ້າງ ປະທານໂຈ້ ຕິກບໍ ຄະນະເພິ່ນອະນຸຍາດໃຫ້ເຮົາໄດ້ແຂ່ງ ໄດ້ຊ້ອມເດີ່ນໃຫຍ່. ຊ່ວງທີ່ຈະໄປແຂ່ງນີ້ແມ່ນເພິ່ນໃຫ້ເຮົາຊ້ອມໂດຍບໍ່ໄດ້ເສຍເງິນເສຍທອງຫຍັງ. ແລ້ວກໍຂໍຂອບໃຈທາງປະທານລ້ານຊ້າງສະເຕດຽມ ແລ້ວກໍຂອບໃຈ MyWay ລືມບໍ່ໄດ້ກໍຄືພາກລັດທີ່ເພິ່ນໃຫ້ການສະໜັບສະໜູນເລື່ອງເອກະສົງເອກະສານທີ່ການເດີນທາງຄັ້ງນີ້ ໃຫ້ຄວາມສະດວກສະບາຍ. ຂໍຂອບໃຈ. ສຳລັບການເດີນທາງຄັ້ງນີ້ແມ່ນນຳໂດຍທ່ານ ວຽງໄຊ ວິໄລກຸນ ປະທານສະໂມສອນ ພ້ອມຄູຝຶກ ແລະ ນັກກິລາລວມທັງໝົດ 17 ຄົນ ຈະເດີນທາງອອກຈາກສະໜາມບິນວັດໄຕຕອນແລງວັນທີ 28 ເມສາ ເພື່ອ